ປັນຈັ່ງໃດເດ້? ມີແຮງຢູ່ບໍ່? ດີຂຶ້ນແລ້ວບໍ່? ລົມເດີ ເປັນຈັ່ງໃດລະລູກ ຖ່າຍອອກແລ້ວບໍ່? ຖ່າຍອອກແລ້ວ. ເອົາໂຕຫຍ້ຳນະ ເຊົາກິນລະຕິ? ເຊົາ. ເຊົາເລີຍເນາະ. ບໍ່ໄດ້ຫຍ້ຳໃຫ້ແລ້ວ. ອັນນີ້ເປັນນົມເດີທ່ານຜູ້ຊົມ ສອງ ສີ່ ຫົກ ແປດ 10 ເນາະ 10 ກ່ອງ. ອັນນີ້ໝີ່ໜຶ່ງແກັດ ເອົາອອກໃນແຕ່ຖົງຢາງ. ນີ້ເຕົ້ານົມຂອງລູກເຈົ້າເດີ. ປອງປາເນາະພີ່ນ້ອງ ສາມແມ່ຄົວ. ເບິ່ງຖ່າຍຮູບກ່ອນແປັບ. ມັນກິນເຂົ້າບໍ່ໄດ້ ມັນກະເພາະມັນບົດອາຫານບໍ່ໄດ້ ຍ່ອຍອາຫານບໍ່ໄດ້ ເພາະວ່າຊຸມເຈົ້າຫຍ້ຳເອົາເຂົ້າຊື່ໆ ແລ້ວມັນບໍ່ລະອຽດຫັ້ນນະເນາະ. ແລ້ວເພິ່ນບໍ່ໃຫ້ກິນເຂົ້າ ເພິ່ນໃຫ້ກິນແຕ່ນົມເພິ່ນວ່າ. ນີ້ພຽງນີ້ໂລດນີ້ ເຫັນບໍ່? ມັນມີກ່ອງໂຕນີ້ ມັນມີພຽງນີ້ເຫັນບໍ່? ນ້ຳເຫັນບໍ່? ມີສ່ຳນີ້ໂລດນີ້ ນີ້ບໍ່? ໜຶ່ງບ່ວງ ສອງບ່ວງ ເອົາສ່ຳນີ້ ບໍ່ໃຫ້ລົ້ນ ບໍ່ໃຫ້ເກີນ ເອົາພໍດີພຽງນີ້ໂລດ. ເອີ້ນສັ່ນແບບພໍດີແບບນີ້ນະ ໃຫ້ມັນອັນນັ້ນ ບໍ່ສັ່ນແຮງນະ ສັ່ນແນວນີ້ ນີ້ບໍ່ໄດ້ເດ້. ໂຕກິນນົມແລ້ວ ຄັນສົມມຸດວ່າມັນກິນໝົດອັນນີ້ຍັງບໍ່ອີ່ມກໍສົ່ງໃໝ່ອີກເດີ. ຄຸຍໃໝ່ກ່ອນ. ລົມເດີ ມັນມື່ນນະ ດຽວນີ້ນະ ໂຄດມື່ນເລີຍ. ຈະໄດ້ລົງຍ່າງ ໂອ້ຍ ເຄື່ອງມັນລົມຢູ່ ບໍ່ເຫັນ ຕົກເຟຣມ. ໂອ້ຍ ພີ່ນ້ອງ ຕົມຫຼາຍ. ວ້າວ ແລ່ນໆໆ ແລ້ວມັນເຮັດນະ. ອັນນີ້ຄືທາງເຂົ້າບ້ານເດີ ໂຕນີ້ນະ ໂຫດອີ່ຫຼີ. ເບິ່ງທາງ ກັບສະບາຍດີພໍ່ແມ່ພີ່ນ້ອງ. ສະບາຍດີເດີພີ່ນ້ອງ. ໂດຍ ບຸກປ່າຟາດົງ ມື້ນີ້ ມາກັບບ່າວໃຈເຊັ່ນເກົ່າເຊັ່ນເດີມພີ່ນ້ອງເອີຍ. ມີອັນນັ້ນ ຜູ້ໃຫຍ່ໃຈບຸນຈາກຕິກຕັອກ ທ່ານຜູ້ຊົມເອີຍເນາະ ເພິ່ນໄດ້ຊື້ນົມ 10 ຂວດ 10 ປ່ອງເນາະ ເອີ້ນແມ່ນບໍ່ 10 ກ່ອງ 10 ກ່ອງ ທ່ານຜູ້ຊົມເອີຍ. ແລ້ວກໍມີແກັດໜຶ່ງ ແລ້ວກໍມີປອງປາ ມີເຕົ້ານົມແພັກໜຶ່ງ ປອງປາແພັກໜຶ່ງ ທ່ານຜູ້ຊົມ. ທາງບ່າວໃຈຍັງບໍ່ໄດ້ຕອບແຊັດໃຜເລີຍ ເນາະ ກໍຫຼາຍຄົນຢູ່ຕິດຕໍ່ມາແບບຢາກຊ່ອຍໃນເບື້ອງຕົ້ນ ແຕ່ວ່າຍັງບໍ່ທັນໄດ້ວ່າງວ່າຊັ້ນຊະ. ໂດຍ ຍັງເຮັດອີ່ຫຍັງຫຼາຍຢ່າງ ແຕ່ວ່າບັດແລ້ວພຸ້ນແຫຼະຍັງຊິເຊັກ ແຕ່ຄ່ອນຂ້າງຈະມີຢູ່ນະພີ່ນ້ອງ. ໂດຍ ໂດຍ ມື້ນີ້ເຮົາມານຳກັນອີກພີ່ນ້ອງເອີຍ. ດຽວເຂົ້າໄປຮັບຊົມນຳກັນເດີພີ່ນ້ອງ ທາງຫຼັງພີ່ນ້ອງ. ກະອັນນັ້ນ ຂອບມົກຂອບໃຈຫຼາຍໆເດີ ທາງຜູ້ໃຫຍ່ໃຈບຸນທາງຕິກຕັອກພີ່ນ້ອງ ແລ້ວກະ FC ທຸກຄົນທີ່ຄອມເມັນມາໃຫ້ຄວາມຄິດຄວາມເຫັນຫຼາຍອັນຫຼາຍຢ່າງພີ່ນ້ອງ. ບາງຄົນກໍວ່າ ບອກໃຫ້ເພິ່ນ ອີ່ຫຍັງ ຊື້ຢາມາຫາຫິງມາທາທ້ອງ ທ່ານຜູ້ຊົມເອີຍ. ຫຼາຍຄົນຢູ່ຄອມເມັນ ແລ້ວບ່າວທິດກໍຊິເກັບເອົາຄອມເມັນນັ້ນມາບອກເພິ່ນຕື່ມ ໃຫ້ເຮັດຕາມຖືກວິທີ ລ້ຽງລູກໃຫ້ຕາມຖືກວິທີຫັ້ນແຫຼະພີ່ນ້ອງເອີຍເນາະ. ດຽວຝາກຕິດຕາມຮັບຊົມນຳກັນເດີພີ່ນ້ອງເດີ. ດຽວຊິເຂົ້າໄປມອບເຄື່ອງພ້ອມກັນເລີຍກັບບ່າວໃຈພີ່ນ້ອງເອີຍ. ໂອເຄ ທ່ານຜູ້ຊົມ ດຽວບ່າວທິດຊິເຂົ້າໄປມອບເຄື່ອງເລີຍທ່ານຜູ້ຊົມ ບັດນີ້. ພໍ່ເພິ່ນຢູ່ເທິງເຮືອນຫຼັງພຸ້ນພີ່ນ້ອງ. ໄປ ເຄື່ອງກໍຫຼາຍອັນຫຼາຍຢ່າງ. ໂອເຄ ທ່ານຜູ້ຊົມເນາະ ເຄື່ອງໄປໃຫ້ເພິ່ນພີ່ນ້ອງເອີຍ. ຫຼາຍຢ່າງມາກເລີຍ ລົດຈັກມາທາງຍາກໜ້ອຍໜຶ່ງ. ເປັນຈັ່ງໃດເດ້? ມີແຮງຢູ່ບໍ່? ດີຂຶ້ນແລ້ວບໍ່? ເອົາ ເຄື່ອງຫຼາຍເລີຍມື້ນີ້. ນີ້ພີ່ນ້ອງເອີຍ ຜູ້ມືກ້ອງກະ ຖືຊ່ອຍກັນພີ່ນ້ອງ. ໂດຍ ອໍ ມືດແທ້ບັດນີ້. ໂຕມືດຄັກ. ເອົາ ນັ່ງທາງນັ້ນເນາະ ພໍດີຊິເຂົ້າໄປໃນຄັນຊັ້ນນະ. ບໍ່ຮັກທີ່ນີ້ເນາະ. ເນາະ ພີ່ນ້ອງ ມື້ນີ້ໄດ້ເຄື່ອງຂອງຝາກຈາກທາງ FC ທາງ TikTok ທາງຜູ້ໃຫຍ່ໃຈບຸນເພິ່ນທາງ TikTok ທ່ານຜູ້ຊົມເອີຍ ໄດ້ເຄື່ອງມາ. ອ່ະ ຂໍອະນຸຍາດຕິດໄມແດ່ເນາະ. ເປັນຈັ່ງໃດລະລູກ ຖ່າຍອອກແລ້ວບໍ່? ຖ່າຍອອກແລ້ວ. ຖ່າຍອອກແດ່ແລ້ວບໍ່? ອອກເມື່ອວານນີ້. ອອກບໍ່ວານນີ້? ໜ້ອຍໜຶ່ງ. ອອກໜ້ອຍໜຶ່ງ. ໂດຍ. ໂອ້ຍ ບໍ່ຫຼາຍ ມືກ້ອງກໍສັ່ນຢູ່ພີ່ນ້ອງເອີຍ. ອອກໜ້ອຍໜຶ່ງ ບໍ່ຫຼາຍ. ບໍ່ຫຼາຍ. ເຊົາກິນແລ້ວຕິ ອັນເຂົ້າໂຕຫຍ້ຳນະ ເຊົາກິນແລ້ວຕິ? ເຊົາ. ເຊົາແລ້ວເນາະ. ບໍ່ໄດ້ຫຍ້ຳໃຫ້ແລ້ວ. ໂອເຄ ບໍ່ໃຫ້ກໍຢ່າ ເຂົ້ານັ້ນເພິ່ນໃຫ້ກິນນົມແລ້ວບັດນີ້ພີ່ນ້ອງເອີຍ. ມານັ່ງຮຽງກັນນີ້. ເອົາ ຫຍັບໄປທາງນັ້ນໜ້ອຍໜຶ່ງເນາະ. ມານັ່ງພີ້ ເຈົ້າກະຜົວເພິ່ນ ມານັ່ງຮຽງກັນເດ້. ນັ່ງຮຽງກັນ ເຂົ້າໃກ້ໆກັນລະ ເຂົ້າໃກ້ໆກັນ. ເບິ່ງນີ້ ເບິ່ງ ມັນເບິ່ງກ້ອງຮະ ນີ້. ເບິ່ງກ້ອງແລ້ວບໍ່? ນີ້ ນີ້. ໂອ້ ເນາະ. ຕົກແລ້ວ ຢູ່ດີໆເດີ. ສະບາຍດີ. ສະບາຍດີ. ເອົາ ສະບາຍດີເດີ. ສະບາຍດີ. ໂດຍ ສະບາຍດີແດ່ນ້ອງອ້ອຍ. ສະບາຍດີ. ໂດຍ ເວົ້າມ່ວນໆເດີຫຼາເດີ. ເວົ້າຈາເວົ້າໂດຍ ເຂົ້າໂຮງຮຽນເລີຍເນາະ. ເຂົ້າໂຮງຮຽນແລ້ວ. ໂດຍ ປ.1. ພີ່ນ້ອງເອີຍ ແກະອອກ ເຮົາຊິອອກມານັບໃຫ້ທ່ານຜູ້ຊົມເບິ່ງນຳກັນເດີພີ່ນ້ອງ. ມອບເຄື່ອງມື້ນີ້ FC ທາງ TikTok ພີ່ນ້ອງ ຜູ້ໃຫຍ່ໃຈບຸນທາງ TikTok ຊື່ເອື້ອຍຕາຮິບນີ້ແຫຼະ ຄືປະມານນີ້ແຫຼະພີ່ນ້ອງ. ເພິ່ນເຮັດຄລີນິກຢູ່ໃນນະຄອນຫຼວງວຽງຈັນ ຄົນລາວເນາະທ່ານຜູ້ຊົມ. ເພິ່ນຊື້ເຄື່ອງມາໃຫ້ມື້ນີ້ ຊື້ຢູ່ມິນິມາດພີ່ນ້ອງ. ໝົດແລ້ວ ປຽກມີພຽງນີ້. ໂອ້ ຝົນຕົກນີ້ປຽກບໍ່? ໂດຍ ໂດຍ. ນີ້ຫຼັງຄາເພິ່ນປຽກພີ່ນ້ອງ. ອັນນີ້ໄຟບັກໄດ້ໝູນີ້ນະ. ຈີກເລີຍກໍໄດ້ ຈີກໂລດ. ສະບາຍດີເບິດສູ່ຜູ້ສູ່ຄົນເດີ. ສະບາຍດີ. ໂອ້ ສະບາຍດີ. ສະບາຍດີເດີ ອັນນີ້ບໍ່ຜິດພີ່ນ້ອງເອີຍ. ສະບາຍດີເດີທ່ານ ທຸກທ່ານທີ່ເຂົ້າຮັບຊົມຄລິບເນາະ. ອັນນີ້ກໍເປັນ ນັ່ງລົງນະ ນັ່ງລົງ ດຽວອ້າຍຊິຈັດອັນນີ້ໃຫ້. ຍາວອອກໄປອີກໜ້ອຍໜຶ່ງ ເພາະອ້າຍຊິຈັດເຄື່ອງໃຫ້ເນາະ. ນີ້ຈັດເຄື່ອງຖ່າຍຮູບ. ເບິ່ງນະ ຂົນອອກເລີຍເນາະ. ເບິ່ງ ອ້າຍຊິລຽນມາໜ້າມາ ອ້າຍຊິລຽນໃຫ້ ອ້າຍຊິຖ່າຍຮູບເດີ. ບໍ່ມີສົ່ງໃຫ້ເອີ. ໂດຍ ໂດຍ ມີແລ້ວ ມີແລ້ວ ດຽວເຂົາມາໃຫ້ ດຽວອັນຝາກມາຮອດແລ້ວຊິເອົາມາໃຫ້ເດີ ສົ່ງນຳ ບໍ່ຕ້ອງຫ່ວງເດີ. ໂດຍ. ຂອບໃຈ. ອັນນີ້ເປັນນົມເດີທ່ານຜູ້ຊົມ. ໂດຍ. ເປັນນົມດູເລັກເນາະເຮີ້ຍ. ດູເມັກ. ດູເລັກບໍ່ ດູເມັກ. ດູເມັກ. ເປັນນົມ ດຽວນັບນຳກັນເນາະ ເປັນນົມຈັກກ່ອງເນາະ. ຂ້ອຍຊື້ມານະ 10 ກ່ອງເດີ ນົມນະ 10 ກ່ອງ. ສອງ ສີ່ ຫົກ ແປດ 10 ເນາະ 10 ກ່ອງ. ອັນນີ້ໝີ່ໜຶ່ງແກັດ ເອົາອອກໃນແຕ່ຖົງຢາງ. ໂອເຄ ໝີ່ໜຶ່ງແກັດເນາະ ນີ້ໝີ່ໄວໆ ນ້ອງ. ແລ້ວກໍມີ ອັນນີ້ເຕົ້ານົມຂອງລູກເຈົ້າເດີ. ແລະ ລ້າງເດີ ອັນເຕົ້ານົມນະ ລ້າງເດີ. ປອງປາເນາະພີ່ນ້ອງ ສາມແມ່ຄົວ. ລ້າງກ່ອນ. ເບິ່ງຖ່າຍຮູບກ່ອນແປັບໜຶ່ງທ່ານຜູ້ຊົມເອີຍ. ຫຍັບເຂົ້າໃກ້ໆກັນໄດ້ອ້າຍ ມັນບໍ່ເຫັນອ້າຍ. ຫຍັບເຂົ້າຫາກັນ. ໂດຍ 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 ຖ່າຍຮູບກ່ອນພີ່ນ້ອງເອີຍ. ໜຶ່ງ ສອງ ສາມ ຖ່າຍຮູບແລ້ວລະພີ່ນ້ອງເອີຍ. ເວລາໃຊ້ນະ ລ້າງເດີຂວດນົມນະ ບໍ່ແມ່ນວ່າໃຊ້ຕະຫຼອດເລີຍ. ໂດຍ. ຊິອະທິບາຍໜ້ອຍໜຶ່ງເນາະ ສາເຫດທີ່ເພິ່ນຊື້ນົມມາໃຫ້ນີ້ນະ ຄືເພິ່ນບໍ່ຢາກໃຫ້ກິນເຂົ້າ. ແມ່ນໆ ເພິ່ນບໍ່ໃຫ້ກິນເຂົ້າ ເພິ່ນຢ້ານລຳໄສ້ເດັກນ້ອຍຫັ້ນຍັງອ່ອນ ຍັງບໍ່ແຂງແຮງເນາະ. ຟັງນຳກັນເດີ ຊິບອກເດີ ລຳໄສ້ເດັກນ້ອຍນີ້ຍັງອ່ອນ ຍັງບໍ່ແຂງແຮງ ແລະເພິ່ນບໍ່ໃຫ້ກິນເຂົ້າ. ເຜີໆນະ ຢ້ານໄສ້ມັນຕັນເລີຍນະ ມັນຕິດກັນຫັ້ນນະ ເຮົາກິນເຂົ້າແຫຼະ ເຮັດໃຫ້ລຳໄສ້ເດັກນ້ອຍນະ ມັນເນົ່າບໍ່ ຫຼືມັນອີ່ຫຍັງຫັ້ນນະ ມັນບໍ່ທຳງານ ເພາະວ່າກະເພາະເດັກນ້ອຍຍັງບໍ່ແຂງແຮງ ແລະມັນກິນເຂົ້າບໍ່ໄດ້ ກະເພາະມັນບົດອາຫານບໍ່ໄດ້ ຍ່ອຍອາຫານບໍ່ໄດ້ ເພາະວ່າຊຸມເຈົ້າຫຍ້ຳເອົາເຂົ້າຊື່ໆ ແລ້ວມັນບໍ່ລະອຽດຫັ້ນນະເນາະ. ແລ້ວເພິ່ນບໍ່ໃຫ້ກິນເຂົ້າ ເພິ່ນໃຫ້ກິນແຕ່ນົມ ເພິ່ນວ່າ FC ເພິ່ນກໍແນະນຳມາແບບຊີ້ພີ່ນ້ອງເອີຍ. ແລະບັດນີ້ ຮະ ອັນໃດກ່ອນ? ນັ້ນແຫຼະ ເຂົ້າໂຕນັ້ນບໍ່ຟ້າວກິນເດີບັດນີ້ເດີ ເອົາກິນນົມກ່ອນ ເພາະວ່າໄດ້ນົມແລ້ວບັດນີ້ເນາະ. ເຂົ້າໂຕນັ້ນເອົາໄວ້ເລີຍ ກິນນົມໂຕນີ້ໝົດກ່ອນ ຈຶ່ງກິນເຂົ້າໂຕນັ້ນເນາະ. ເນາະ ຮູ້ຢູ່ເນາະ. ໂດຍ ເບິ່ງກ່ອງ. ເປັນຈັ່ງໃດ ດີໃຈບໍ່ ເອົາເຄື່ອງມາໃຫ້ມື້ນີ້ ດີໃຈຢູ່ບໍ່? ດີໃຈ. ດີໃຈ ຂອບມົກຂອບໃຈເພິ່ນແດ່ FC ເພິ່ນ ທາງອັນ ຂອບໃຈເດີ ນະຄອນຫຼວງວຽງຈັນ. ໂດຍ ເວົ້າກໍບໍ່ເປັນບັດນີ້ ອວຍພອນໃຫ້ເພິ່ນແດ່ແຫຼະເນາະ. ເວົ້າບໍ່ເປັນ. ໂອ້ຍ ເວົ້າເປັນບໍ່? ເຈົ້າເວົ້າເປັນບໍ່? ອວຍພອນເພິ່ນແດ່. ໂອ້ຍ ຂໍໃຫ້ລ່ຳໃຫ້ລວຍເດີ ຂໍໃຫ້ຢູ່ດີມີແຮງເດີ. ເວົ້າເບິ່ງແຫຼະ ເວົ້າເປັນບໍ່? ເວົ້າເບິ່ງດູນະ. ໃຫ້ຢູ່ດີມີແຮງເດີ. ໂດຍ ໃຫ້ຢູ່ດີມີແຮງ ຄ້າຂາຍມາໃຫ້ລ່ຳໃຫ້ລວຍກວ່າເກົ່າເນາະ. ໂດຍ ໃຫ້ປະສົບຜົນສຳເລັດຕໍ່ໜ້າທີ່ວຽກງານການງານທຸກປະການ. ເພິ່ນກະຊ່ວຍນີ້ກະ ເພິ່ນກະຢາກໃຫ້ລູກເຈົ້າຫັ້ນແຫຼະແຂງແຮງເນາະ. ມື້ນີ້ຫາ ເຮົາເອົາປອກກ່ອງນົມມາໃຫ້ນີ້ແຫຼະ ແມ່ນໃຫ້ເຈົ້າຊົງນົມເລີຍເນາະ. ແລະນ້ຳນີ້ ຊຸມເຈົ້າເອົານ້ຳໄປໃສຊົງນົມ? ນີ້ນ້ຳຕົ້ມໄວ້ແລ້ວ. ຕົ້ມນ້ຳແລ້ວເນາະ. ນີ້ ໂອ້ ຄົນນີ້ໄປເອົານ້ຳມາເລີຍ ເພາະວ່າຕ້ອງບອກເຈົ້າ ຢ້ານເຈົ້າເຮັດບໍ່ຖືກວິທີຫັ້ນນະ. ບໍ່ຖືກແລ້ວ ເຮົາບໍ່ ແມ່ນໆໆ ເຈົ້າບໍ່ເຄີຍເດ້. ໃຫ້ກິນນົມ. ໄປເອົາມານົມນ້ຳ. ຈັກຊ່ຳໃດໄດ້ ເຂົາໃສ່ນົມນີ້ ບໍ່ຮູ້ຄືກັນແຫຼະ. ຮະ? ຈັກຊ່ຳໃດ. ໂຕນີ້ນ້ຳແມ່ນຕົ້ມແລ້ວແມ່ນບໍ່? ຕົ້ມແລ້ວ. ນ້ຳສ້າງໄວ້ເນາະ. ນ້ຳສ້າງ. ປ້າ ຕຸກກະດຳແທ້ບັດນີ້ພີ່ນ້ອງເອີຍ. ນ້ຳສ້າງບໍ່ ຫຼືນ້ຳຫຍັງອັນນີ້? ນ້ຳຝົນນີ້ຕົ້ມ. ນ້ຳຝົນ. ໂອ້ ແລ້ວເຈົ້າມາຕົ້ມຮຽບຮ້ອຍແລ້ວເນາະ. ໂດຍ ໂອເຄ ຕົ້ມຮຽບຮ້ອຍ. ພຸ້ນ ໂອ້ ລູກລາວນີ້ພີ່ນ້ອງ ກໍຖືວ່າແຂງແຮງຂຶ້ນແລ້ວເນາະ ໜ້ອຍໜຶ່ງ. ສະແດງວ່າຖ່າຍນີ້ອອກແລ້ວແມ່ນບໍ່? ລາ ບໍ່ແກະລູກ ບໍ່ແກະກະຢ່າ. ບໍ່ແກະລະ ມັນຫຼັກໄຫຼ. ໃສ່ແຄ່ເທື່ອລະອັນ. ບໍ່ແກະ ມັນຫຼັກໄຫຼ. ແຕກອອກຈາກກັນໄປແລ້ວມັນຊິເສຍ. ບໍ່ຕ້ອງເດີ ມັນຫຼັກໄຫຼໂຕນີ້ ມັນລົບກວນໄມ. ເອົາ ແກະໂຕນີ້ໃຫ້ເຮົາ ເຮົາຊິບອກເຈົ້າ. ແຕ່ກ່ອງໜຶ່ງກໍໃສ່ກ່ອງໜຶ່ງອີກ ແຄ່ນັ້ນ. ບໍ່ ດຽວຄ່ອຍບອກໄປຕາມຂັ້ນຕອນ ດຽວຟັງນຳກັນເດີ. ໃສ່ຊ່ຳໃດ ເຮົາບໍ່ຮູ້ຄືກັນເດ້ອ້າຍ. ແກະໂຕນີ້ນະ. ບໍ່ເຄີຍໃສ່ ບໍ່ເຄີຍໃຫ້ມັນ. ດຽວເຮົາຊິບອກດຽວນີ້ແຫຼະ ເຈົ້າບໍ່ຕ້ອງຫ່ວງ. ໃສ່ນີ້ບໍ່ຮູ້ເດ້. ດຽວເຮົາຊິບອກຕອນນີ້ແຫຼະ ເຮົາບໍ່ຕ້ອງຫ່ວງ. ໂອ້ຍ ແກະນົມ ແກະຂວດນົມຍັງບໍ່ໄດ້. ເລັບບໍ່ມີ. ເລັບບໍ່ມີ. ບ່ວງນະແມ່. ມືດແລ້ວທ່ານຜູ້ຊົມເອີຍ. ເຮົາມາເຂົ້າໃຈກັບທາງກໍມືດ ເໝືອນຝົນຕົກເລີຍເນາະພີ່ນ້ອງ. ແລ້ວອັນນີ້ກໍຢ້ານມັນຄ່ຳກ່ອນ. ດຶງອອກເລີຍ. ເຈົ້າຕ້ອງດຶງຕັ້ງແຕ່ມັນຍັງຄາກັບຂວດ. ແກະນົມກໍບໍ່ເປັນ ເອົາຫັນເຂົາກ່ອນເນາະ. ຫັນເອົາ ດຶງອອກບັດນີ້. ບໍ່ເຄີຍໃສ່ຈັກເທື່ອ. ບໍ່ເຄີຍໃສ່. ດຶງອອກບັດນີ້. ດຶງອອກບັດນີ້. ດຶງອອກ. ໂອເຄ ໄດ້ຄັກແລ້ວ ຄັກແລ້ວເນາະ. ໂອ້ຍ ຢາກເຮັດໃຫ້ໄດ້ ບໍ່ມີຄົນຈັບກ້ອງ. ເບິ່ງໄທ. ບ່ວງເດີນອອກໂດຍ. ອ່ະ ໃຫ້ ຂອງແຂງກ່ອນກໍໄດ້ລະ ຂອງແຂງ. ມາ ເຮົາເຮັດໃຫ້ເບິ່ງເນາະ. ເອົາອອກ ອັນນີ້ຈະໄປເອົາໄປໃສ່ນຳໄດ໋ເນາະ. ນີ້ເນາະ ໜຶ່ງອອນ ສອງອອນ ສາມອອນ ສີ່ອອນ ຫ້າອອນ ອັນນີ້ເນາະ. ຈັກບ່ວງລະໃສ່. ນີ້ມີແຕ່ສອງອອນ ກ່ອງໜຶ່ງບໍ່ຮອດແລ້ວເນາະ. ກ່ອງໜຶ່ງມີແຕ່ສອງອອນ. ນ້ຳອຸ່ນບໍ່ນະ? ໂຕນີ້ນ້ຳສຸກ. ນ້ຳສຸກ ເພິ່ນຕົ້ມແລ້ວ. ຕົ້ມມາໄວ້. ໂຕນີ້ເຮົາຊິລ້າງກ່ອງຂອງເກົ່າກ່ອນເດີນີ້ ຊື້ມາໃໝ່ເຮົາລ້າງກ່ອນນີ້ເນາະ. ລ້າງນີ້ ປົກກະຕິຕ້ອງເອົາຕົ້ມນ້ຳຮ້ອນລວກ. ແມ່ນ ໆ ຕົ້ມນ້ຳຮ້ອນແລ້ວລວກເອົາ ລວກຮ້ອນໆໂລດ ແລ້ວລວກກ່ອງອັນ ກ່ອງນົມນີ້. ເວລາເຈົ້າໃຊ້ງານຫຍັງແລ້ວເຈົ້າຕົ້ມ ສົມມຸດເຈົ້າໃສ່ນົມແລ້ວແຫຼະ ເຈົ້າໄປລ້າງຫັ້ນນະ ເຈົ້າຕົ້ມນ້ຳຮ້ອນລວກເທື່ອໜຶ່ງ. ໂຕນີ້ເຄັ່ງຄັດໄດ໋ ເຮັດຕາມວິທີບອກເດີ. ເພາະວ່າຢ້ານເດັກນ້ອຍມັນອັນນັ້ນ. ຄັນຫົວນົມດຳປີໆຕິດເຊື້ອ. ໃສ່ນົມລອງເບິ່ງຈັກຂີດ. ໂອເຄ ດຽວເຮົາກໍຖອກນ້ຳໃຫ້ເຈົ້າເບິ່ງນີ້ເນາະ. ສ່ຳໃດ? ນີ້ ໃສ່ນ້ຳສ່ຳພຽງນີ້. ເບິ່ງນຳກັນເດີ ເບິ່ງນຳກັນເດີ. ເພາະວ່າຢ້ານລາວບໍ່ຢູ່ ເຈົ້າກໍຊົງນົມຕາມນີ້. ນີ້ຢາກນົມແລ້ວ ເຫັນບໍ່ນີ້? ເຫັນບໍ່? ນ້ຳນີ້ພຽງນີ້ໂລດນີ້. ເຫັນບໍ່? ມັນມີກ່ອງໂຕນີ້ ມັນມີພຽງນີ້ ເຫັນບໍ່? ນ້ຳນີ້ບໍ່? ອັນນີ້ຄື 2 ອອນ ນ້ຳພຽງນີ້ໂລດ ຈະຊົງເທື່ອໜຶ່ງເນາະ. ອ່ະ ເຫັນບໍ່? ໃຫ້ເຫັນບໍ່? ໃສ່ນົມ ໃສ່ນົມນີ້ເນາະ ນົມ ນີ້ມັນເອົາແກະ. ອ້ອຍເບິ່ງດູ ບ່ວງໃນນີ້ມີບໍ່? ມີຢູ່ໃສ? ມີ ໂອເຄ ນີ້ບ່ວງມັນນີ້ ມາດຕະຖານເລີຍ ນີ້ເນາະ. ແບບແຈ້ງປານໃດເນາະ ມືດແລ້ວນີ້. ເຮືອນລາວບໍ່ມີໄຟຟ້າແມ່ນບໍ່? ມີ. ເອົາມາດູເທົ່ານັ້ນ. ໂອ້ຍ ມີໂຊລາເຊວຢູ່ກະ ມືດແລ້ວພີ່ນ້ອງ ບໍ່ເຫັນຮຸ່ງ. ທີ່ຕັດກໍບໍ່ມີບໍ່ເນາະ. ເອີ ກັນໄກໄດ້ຄືແຕ່ ຕັດເອົາມັນມາໜ້ອຍໜຶ່ງ ກໍກັນໄກ. ເອີ ຄັກແລ້ວບາດນີ້. ໂອ້ ຄັກຂາ ຄັກຂາ. ຕັ້ງໃຈໃສ່ ມັນຫຼຸດເຟຣມຕະຫຼອດເລີຍເວີຍ. ບອກເພິ່ນວິທີຊົງນົມກ່ອນພີ່ນ້ອງ ຢ້ານຊົງບໍ່ຖືກວິທີ. ເອີ ຄັກເລີຍບາດນີ້ ຄັກເລີຍ ແຈ້ງຄັກແລ້ວບາດນີ້. ນີ້ເນາະ ສອງບ່ວງ ສອງບ່ວງ ແມ່ນ ສອງບ່ວງ ພໍດີສ່ຳນີ້ໂລດນີ້. ນີ້ບໍ່ ໜຶ່ງບ່ວງ ສອງບ່ວງ ເອົາສ່ຳນີ້ ບໍ່ໃຫ້ລົ້ນ ບໍ່ໃຫ້ເກີນ ເອົາພໍດີພຽງນີ້ໂລດ. ນີ້ ແລ້ວ ໂຕນີ້ເອົາຢາງຮັດໄວ້ ບ່ວງມັນກໍໄວ້ຢູ່ນີ້ເລີຍ. ເອົາຢາງຮັດໄວ້ໂຕນີ້ ລະວັງໄດ້ ຢ້ານມົດຂຶ້ນ. ແຕ່ວ່າແນະນຳໜ້ອຍໜຶ່ງ ຄືເຈົ້າເຮັດນີ້ ເຈົ້າໃສ່ນ້ຳອຸ່ນເອົາ. ເອີ ແມ່ນໆໆ ໃສ່ນ້ຳອຸ່ນເອົາ ນ້ຳເຢັນມັນບໍ່ຢາກແຕກ. ບໍ່ ເຮີ້ຍ ຄັນກິນນ້ຳເຢັນລະກິນນ້ຳເຢັນເລີຍ ຄັນກິນນ້ຳອຸ່ນລະກິນນ້ຳອຸ່ນເລີຍນະ ໂຕນີ້ນະ ເຂົາບໍ່ໃຫ້ແບບປ່ຽນໄປປ່ຽນມາເດ້. ຈັ່ງວ່າໃສ່ນ້ຳອຸ່ນ ຈັ່ງວ່າໃສ່ນ້ຳຮ້ອນ ບໍ່ໄດ້. ໃສ່ນ້ຳອຸ່ນໃຫ້ມັນແຕກ ເຮົາສັ່ນໆ ປາຍມັນຊິເຢັນ ແລ້ວກໍປ້ອນມັນ. ຄັນໃສ່ນ້ຳເຢັນລະໃສ່ນ້ຳເຢັນເລີຍໂຕນີ້ ເຫັນບໍ່? ແລ້ວກໍສັ່ນແບບຊີ້ ສັ່ນນີ້ບໍ່ສັ່ນແຮງ ສັ່ນແຮງແລ້ວມັນເປັນຟອງອາກາດ ແລ້ວມັນຊິເຮັດໃຫ້ເດັກນ້ອຍສະເອິກຫຍັງຫັ້ນນະ ເອີ້ນ ສັ່ນແບບພໍດີແບບນີ້ນະ ໃຫ້ມັນອັນນັ້ນ ບໍ່ສັ່ນແຮງນະ ສັ່ນແນວນີ້ບໍ່ໄດ້ເດ້. ເອົາ ພີ່ນ້ອງເອີຍ ບີບພໍປະມານ ຕຶດ ເບິ່ງວ່າລູກເຮົາກິນ ບີບໂລດ ມັນບໍ່ອັນນັ້ນດອກ ບີບມັນລົງໂລດ ມັນເພື່ອຊິໝົດ ມັນງ່າຍເດ້ນີ້. ນີ້ບີບແບບຊີ້ ແບບເຮົາບີບ ເຫັນບໍ່? ນີ້ ບໍ່ຕ້ອງໄປບີບໃກ້ປາກເນາະ ບີບຢູ່ຫົວ ບີບຢູ່ໃສກໍໄດ້ ມັນອອກດອກ. ມັນບໍ່ສະໝັກແນວນອກຊ່ຳນີ້ ນົມມັນອອກໜ້ອຍດຽວໜຶ່ງ. ນີ້ ໃຫ້ນົມອອກ. ຄັນວ່າບີບຂວດໄດ້ກໍແຮ່ງດີແຫຼະ ມັນແຂງຂວດພັດ. ເອົາ ຖ້າມັນໃຫຍ່ກວ່ານີ້ມັນດູດໄດ້ເນາະ. ດຽວຊິຫາກ່ອງນົມອີກໂຕໜຶ່ງຫັ້ນມາໃຫ້ ມັນ ກ່ອງໂຕນີ້ມັນຢາກອັນນັ້ນໂພດເຮີ້ຍ ມັນດູດບໍ່ໄດ້ ມັນແຂງ ແຕ່ວ່າກິນໄດ້ຢູ່ດອກ ມັນຍັງບໍ່ລຶກ. ແມ່ນ ຄັນມັນຮູ້ຈັກກວ່ານີ້ລະ ກິນດູດສຳບາຍເລີຍ. ຄັນວ່າໃນເມື່ອເພິ່ນໃຫ້ເຈົ້າຊ່ອຍເຈົ້າຫຼາຍ ຄັນເຈົ້າບໍ່ຟັງແຫຼະ ຊິບໍ່ມີໃຜຊ່ອຍແຫຼະບາດນີ້. ແມ່ນໆ ຕ້ອງຟັງຄວາມໄດ້ເດີ. ເຂົາຊິບໍ່ມີໃຜຊ່ອຍອີ່ຫຍັງເຈົ້າເລີຍເດ້. ອັນທີ່ເພິ່ນເຫັນນີ້ ເພິ່ນຮູ້ຕົນເດັກນ້ອຍ. ແມ່ນແຫຼະ ມັນເປັນແນວນັ້ນ ເພິ່ນຈັບຫົວນົມ. ອັນນີ້ໄມ້ໃຫຍ່ກົ້ນ ເຮັດໃຫ້ກົ້ນເດັກນ້ອຍບາດເດ້ນີ້. ອັນນີ້ໄມ້ໃຫຍ່ກົ້ນນະ. ເອີ ນີ້ແຫຼະໄມ້ໃຫຍ່ກົ້ນ. ໂອ້ ຈຸ່ມນ້ຳແລ້ວກໍແຍ່. ເລົາໄມ້ແລ້ວເອົາສຳລີໃສ່. ເອີ ສະບູແລ້ວ. ແຍ່ເຂົາເລິກປານໃດນະ? ເລິກແລ້ວ. ສ່ຳໃດແຍ່ນະ? ເລິກ ເລິກສະບູນີ້ແຫຼະ. ສ່ຳໃດລະ? ນີ້ ສ່ຳນີ້ແຫຼະ. ສ່ຳນັ້ນບໍ່? ລຳຂີ້ອອກກໍຖອດອອກມາ ຂີ້ອອກແລ້ວກໍຖອດ. ບໍ່ເຮັດລະເປື້ອນ ຂີ້ອອກແລ້ວຖອດອອກມາເນາະ. ຄືເຮົາວ່າເລີຍເດີ ກ່ອງນົມນີ້ກໍລ້າງປະໄວ້ ລ້າງປະໄວ້ ຫຼັງຈາກໃສ່ແລ້ວລະເນາະ. ໃສ່ເທື່ອລະປ໋ອງ ໃສ່ໂຕນັ້ນກໍໃສ່ໂຕນັ້ນເລີຍ. ແມ່ນ ບໍ່ໃສ່ໝົດທຸກຢ່າງເດ້ ໂຕນີ້ເອົາໄວ້ກ່ອນ ໂຕນີ້ ເພື່ອໂຕນີ້ມັນເພຫຍັງກໍຈຶ່ງມາໃສ່ໂຕນີ້ເນາະ ບໍ່ແມ່ນຊິໃສ່ໝົດລວມກັນເລີຍບໍ່ໄດ້ເດ້. ອັນນີ້ຊິເຜື່ອໄວ້. ແຕ່ວ່າໂຕນີ້ມັນຢາກແຂງ ເພາະມັນຢາກ ແຕ່ວ່າມັນກິນເລື້ອຍໆ ມັນກໍຊິຮູ້ຈັກເອງດອກເວລາດູດ. ແນ່ ກິນເນາະ. ໂອ້ ກິນບໍ່ຕິດ ເຂົ້າຍຳຈັ່ງໃດກໍກິນ. ເຫັນບໍ່ ເດັກນ້ອຍນະ ແບບທີ່ຕາຂ້ອຍບອກ ທຸກໆ 2 ຊົ່ວໂມງ ບໍ່ຢາກກໍຢ່າ ໃຫ້ມາກິນນົມໂລດ. ຄັນວ່າມັນນອນກໍວ່າໄປຢ່າງເນາະ ທຸກໆ 2 ຊົ່ວໂມງໃຫ້ກິນເນາະ ໃຫ້ກິນເທື່ອລະສອງອອນ ສອງອອນ ເທື່ອລະສ່ຳນີ້ເນາະ ຄວາມໝາຍວ່າ. ເອົາ ບີບໃຫ້ກິນ ບີບໃຫ້ລູກກິນ. ໂອ້ຍ ຫຼ້າ ກິນນົມແລ້ວ ກິນນົມແລ້ວ ທ່ານຜູ້ຊົມເອີຍ. ນົມ 10 ກ່ອງເນາະ ນົມອັນນີ້ນະ ຖືວ່າເອົາໄວ້ໃຫ້ແຕ່ລູກນ້ອຍຄົນນ້ອຍເຈົ້າຄົນດຽວກິນເດີ ບໍ່ໃຫ້ຜູ້ນີ້ກິນໄດ໋ ບໍ່ໄດ້ເດ້. ບໍ່ກິນລະ. ອັນນີ້ເຂົາຊື້ມາໃຫ້ເພື່ອຈັ່ງໃຫ້ໝົດເດືອນ ຫຼືວ່າ 2-3 ເດືອນພຸ້ນ ບາງທີພໍໄດ້ກ່ອງນີ້. ຖ້າຕາມລູກຂ້ອຍກິນນະ ກ່ອງລະເດືອນ ບໍ່ແມ່ນ ກ່ອງລະປະມານ 3 ທິດ ປະມານນີ້ແຫຼະ ກ່ອງ 133,000 ເນາະ ໝົດນີ້ເປັນລ້ານ ລ້ານປາຍໝົດນີ້. 1,600,000 ປາຍເບິດນີ້ ເຄື່ອງຊື້ມາໃຫ້ຊຸມເຈົ້າເນາະ. ຂໍອະນຸຍາດ ເຈົ້າໄປເຮັດວຽກກັນ ເງິນລ້ານປາຍນີ້ໄດ້ຈັກ ໄປເຮັດວຽກໄດ້ບໍ່ ເດືອນໜຶ່ງໄດ້ບໍ່ລ້ານປາຍ? ບໍ່ຄ່ອຍໄດ້ແມ່ນບໍ່? ຮະ? ໄດ້ເນາະ. ໄດ້ບໍ່? ໄປເຮັດວຽກຢູ່ໃສໄດ້? ແຖວນີ້ແຫຼະ. ມັນບໍ່ໄດ້ຕະຫຼອດແມ່ນບໍ່? ບໍ່ໄດ້ຕະຫຼອດ. ມັນບໍ່ໄດ້ຕະຫຼອດເນາະ. ອັນນີ້ກໍເພິ່ນກໍ ມີເວລາຈັ່ງໃດ. ເວົ້າງ່າຍໆວ່າໂອກາດມີຄົນຈ້າງຈຶ່ງໄດ້ເນາະ. ໂອ້ຍ ສະໝັກແລ້ວ. ຄັນວ່າຂີ້ຍັງອັນແຄ້ນຢູ່ ສະແດງວ່າຍັງປ້ອນເຂົ້າ. ແມ່ນໆໆ ມີແຕ່ທາງດຽວ. ແມ່ນລະ. ເພາະວ່ານົມນີ້ມັນບໍ່ແຄ້ນຢູ່ແລ້ວ. ແມ່ນ. ບໍ່ເຫັນລະຕິໝໍ້ຕົ້ມເຂົ້າຢູ່ນີ້ ຍັງວ່າຍັງເຫັນໝໍ້ຕົ້ມເຂົ້າຢູ່. ເອີ ລືມບອກເລີຍ ນົມອັນນີ້ນະ ກິນບໍ່ໝົດກະຢ່າຖອກຖິ້ມເດີ. ປະມານ 2 ຊົ່ວໂມງແຫຼະ ກິນບໍ່ໝົດກະຢ່າ ຫຼືວ່າຊົ່ວໂມງໜຶ່ງ ຊົ່ວໂມງໜຶ່ງ ຊົ່ວໂມງໜຶ່ງກະໄດ້. ຄັນກິນບໍ່ໝົດແຫຼະຖອກຖິ້ມເລີຍ ບໍ່ເອົາໄດ້ ໃຫ້ມາລູກກິນອີກເດ້. ຄັນຈະຈົ່ງໄວ້ໃຫ້ລູກກິນອີກແລ້ວ ມັນຊິເຈັບທ້ອງອີກບາດນີ້. ແມ່ນ ມັນນົມບູດ. ຍົກຕົວຢ່າງວ່າກິນບໍ່ໝົດນີ້ເນາະ ຍັງຊ່ຳນີ້ນີ້ ມັນກາຍ 2 ຊົ່ວໂມງແລ້ວ ກາຍ 1 ຊົ່ວໂມງແລ້ວ ຖິ້ມເລີຍ ສົ່ງໃໝ່ເລີຍເນາະ. ລ້າງດີໆ. ຈື່ຕິເຮົາເວົ້ານະ. ຊິໜຶ້ງເຂົ້າ ເຮັດຕາມຂັ້ນຕອນນີ້ແຫຼະ. ເອົານ້ຳຮ້ອນມັນນະລ້າງ. ນ້ຳນັ້ນນະ ທີ່ເຈົ້າໜຶ້ງເຂົ້າໜຶ້ງຫຍັງ ນ້ຳຮ້ອນເຈົ້າກໍລ້າງ. ຕົ້ມໄວ້. ບໍ່ມີເຊື້ອ. ເກີດປະ. ເອົາມາປັ້ນກໍໄດ້ອັນນີ້. ເອົາມາອີກ ເອົາມາອີກ ບໍ່ພໍໄວ້ ເອົາມາອີກ ດຽວມັນບໍ່ອັນນັ້ນ ມາທົບຊ່ຳນີ້. ເອົາໃຫ້ລອງປັ້ນເບິ່ງເນາະ ລອງປັ້ນເບິ່ງ ໄດ້ບໍ່? ໝູນໃສ່ກັນແບບນີ້ນະ ແບບນີ້ນະ ແບບນີ້ນະ. ເອີ ແບບນັ້ນແຫຼະ. ເອີ ພັນເຂົ້າ ພັນເຂົ້າ. ມັນສັ່ນຄືກ່ອນ. ບໍ່ ເອົາອີກ ເອົາອີກ ເອົາອີກອັນໜຶ່ງ ໂຕນີ້ເຮັດຂ້າງໜຶ່ງ ໂຕນີ້ ເອີ ພັນເຂົ້າ ມັນໄດ້ດົບເຄິ່ງເດ້. ພັນເຂົ້າ. ຂ້ອຍວ່າມັນອັນນັ້ນບໍ່ຈັກເນາະ ມັນຈຶ່ງໄຫ້ຕະຫຼອດ. ຍັງເຈັບທ້ອງອີກບໍ່ຈັກ ຍັງທ້ອງອີກບໍ່ຈັກ. ປັ້ນເຂົ້າໄປມັນ ເອີ ປັ້ນເຂົ້າໄປ. ໃຊ້ຊິໝົດແລ້ວບໍ່? ແນ່ ບົກແລ້ວເດ້ນີ້. ໂອ້ຍ ເບິ່ງດູ ເປັນທ້ອງບໍ່? ປັ້ນເຂົ້າໄປມັນແໜ້ນຕິ່ງໆເລີຍ. ຂີ້ແລ້ວບໍ່ມື້ນີ້? ຂີ້ແລ້ວ ແຍ່ນະ ແຍ່ແລ້ວ. ບໍ່ເຮັດອີ່ຫຼ້າ ອີ່ຫຼ້າບໍ່ເຮັດ. ໄດ້ແຍ່ກົ້ນແລ້ວຈຶ່ງອອກນະທ່ານຜູ້ຊົມ. ນັ່ງລົງໄປເຈົ້າ ນັ່ງລົງ. ນີ້ເຮັດເຊືອກມັດອູ່ພີ່ນ້ອງ ເຮັດເຊືອກມັດອູ່ຫັ້ນແລ້ວ ແຮງແລ້ວ ມາດົບກັນບັດ. ເອີ ອັນນີ້ຄືຊິແຂງແຮງຢູ່ບັດນີ້ ກິນໄດ້ເສັ້ນດຽວ. ມາດົບກັນບັດນີ້ ໄດ້ລະບາຍ. ເອີ ທົບເຂົ້າມາ ໄດ້ ໄດ້ລະ ທົບເບິ່ງ. ທົບ ທົບ ທົບເຂົ້າອີກ ມັນຊິບໍ່ສັ່ນໂພດບໍ່ເຮີ້ຍ? ຖ້າມັນສັ່ນໄປແລ້ວມັນ ນີ້ເລີຍ ສັ່ນເລີຍ ສັ່ນມັນສູງໂພດ. ສັ່ນ ເອີ ສັ່ນກະຢ່າ ຕໍ່ເອົາໄວ້ຕໍ່. ໄວ້ຕໍ່ກໍໄດ້ ເຮັດໃໝ່. ເອົາມາ ເຮັດໃໝ່ ມາໃຫ້ຈັບໃຫ້ ກົດເລີຍບໍ່? ກົດບໍ່? ຕົວໃດສີແດງບໍ່? ຕົວຕໍ່ນີ້ ແມ່ນ ຕົວນີ້ ແມ່ນບໍ່ວະ? ມັນສັ່ນ ບໍ່ແມ່ນເດີ. ເອົາກົດໃໝ່ເລີຍ. ຕົວໃດ? ມັນອອກແລ້ວ ຕົວໃດ? ຕົວນີ້ ໃຫ້ກົດຜິດ ໃຫ້ຕໍ່ເລີຍນີ້ 5 ວິເລີຍ. ເອີ ບໍ່ ໃຫ້ກົດໃໝ່ເລີຍເດີ. ກິນນົມແລ້ວ. ອໍ ເປັນຫຍັງເດ? ໃຊ້ຢາໝາຫິງນະ. ນ້ອງອ້ອຍ ໄປເອົາຢູ່ຢາໝາຫິງ ໄປເອົາມາໃຫ້ອ້າຍແດ່ ຢາ ຢາ ໄປເອົາຢາໃຫ້ນ້ອງ. ນົມກໍໄດ້ ດູດບໍ່ໄດ້ບໍ່ນະ ເບິ່ງ. ມັນບໍ່ເປັນດູດນະ. ງ່າຍໆຂຶ້ນໄດ້ຫົວນະເດ້ ດູດຢູ່ເດ້ຊະ ວ່າບໍ່ເປັນດູດ. ຊ່ຳນີ້ລະ ເດັກນ້ອຍກິນ ຈະກິນຊ່ຳໃດ. ຫັ້ນເດ້ ບໍ່ດຶງອອກມາ ຍັດເຂົ້າໄປໂລດນີ້. ນີ້ຊ່ຳນີ້. ໂອ້ຍ ນີ້ຍັດຊ່ຳນີ້ມັນບໍ່ນັ້ນດອກ. ມັນຊິດຶງອອກມາ. ອັນນີ້ຢາໝາຫິງ ທ່ານຜູ້ຊົມ. ກ້ອງກໍໄດ້ບໍ່ໂຟກັສຊ້ຳ. ນີ້ກ້ອງບໍ່ໂຟກັສຊ້ຳ ທ່ານຜູ້ຊົມ. ໜຶ້ງທ້ອງບໍ່ວະ? ດຽວເບິ່ງ ຈັບເບິ່ງທ້ອງ. ທ້ອງຄືເບັ່ງ ຮະ? ເຈົ້າໃຫ້ກິນນົມອັນນີ້ແລ້ວ ໃຫ້ກິນນົມເຈົ້ານຳເນາະ. ໂດຍ. ເມື່ອກີ້ນີ້ເຫັນອັນນັ້ນ ພີ່ນ້ອງເອີຍ ຖ່າຍມາ. ຕ້ອງກິນນົມແລ້ວ. ຄັນສົມມຸດວ່າມັນກິນໝົດອັນນີ້ຍັງບໍ່ອີ່ມກໍຊອງໃໝ່ອີກເດີ. ໂດຍ. ຊອງໃໝ່ອີກເນາະ. ແຕ່ວ່ານ້ຳນີ້ຕ້ອງເອົານ້ຳຕົ້ມໄດ໋. ປັ່ນກັນໄປຫຼຸດມື. ຝົນຕົກ ເຮືອນກໍຮົ່ວ ພີ່ນ້ອງເອີຍເນາະ. ຮົ່ວ. ເຮືອນຮົ່ວ ແຕ່ເບິ່ງຕາມສະພາບ ແຕ່ເບິ່ງບໍ່ທິດຖ່າຍເບິ່ງ ພີ່ນ້ອງ ເຮືອນເນາະ ເຮືອນຮົ່ວ. ໝົດ ມັນກິນເຫັນຍັງໜ້ອຍໜຶ່ງ. ແນ່ ຫິວ ນະ ຫິວນົມ. ແນ່ ໄດ້ແລ້ວ ດູດນີ້. ສ່ຳນັ້ນແລ້ວ ຍັດເຂົ້າສ່ຳນັ້ນແລ້ວ ໄມ່ດູດໄດ້ແລ້ວເດ້ຊະ. ໄດ້ແລ້ວນະ. ເຈົ້າກະຫງາຍຂຶ້ນມາໜ້ອຍໜຶ່ງໄດ້ບໍ່? ຂ້ອຍກໍຄືວ່າມັນຫງາຍແຮງແທ້ວະ. ບໍ່ເຄີຍ. ໃຊ້ບ່າວມັດຄັກແລ້ວບໍ່ນີ້? ບໍ່ຫຼຸດແລ້ວເນາະ. ມັດແພອູ່ ເຊືອກຟາງ. ແກະອອກເລີຍແຫຼະໂຕນັ້ນ ເອົາມີດຕັດອອກກໍໄດ້. ໂຕຊິໝົດກ່ອງແລ້ວນີ້ເນາະ. ມັນມີເຫຼັກນີ້ ເອົາເຫຼັກນັ້ນ. ແຊບເດ້ ນົມອັນນີ້ແຊບເດ້ ເດັກນ້ອຍກິນ. ແຊບບໍ່? ແມ່ນ ແຊບ. ໂດຍ ມັນຈະອອກຫວານໆໜ້ອຍໜຶ່ງຄືວ່າ. ລູກເຈົ້າຊິອ້ວນພຸ້ນແຫຼະ ໝົດອັນນີ້ ກິນໝົດອັນນີ້. ສາທຸແຫຼະ. ແມ່ນ. ຂອບໃຈ. ຊິອ້ວນແລ້ວບັດນີ້ ໃຫຍ່ມາ. ຮະ? ນີ້ໃຜນີ້ເຫັນນີ້. ຢ່າມັນ ໃຫ້ມັນເບິ່ງໂລດເນາະ ແນວມັນກິນນົມນະ. ເກັບຮັບຈື່ມສັດ. ສັງເກດເບິ່ງຕະຫຼອດເດີ ສາຍມັນ. ເຈົ້າກໍຈະໄກວແຮງຫຼາຍ ຂ້ອຍເຫັນລາວໄກວມື້ນັ້ນລະອຸກໃຈນຳ. ບໍ່ທັນໃຈ ຫິວແຮງແລ້ວ. ບໍ່ທັນໃຈແລ້ວ. ໃຫຍ່ໄວໆເດີ ຫາເງິນຫາຄຳຊ່ວຍພໍ່ຊ່ວຍແມ່ເດີ. ຫາເງິນຫາຄຳຊ່ວຍພໍ່ຊ່ວຍແມ່ ເຮັດເຮືອນເຮັດຊານ ລ້ຽງພໍ່ແມ່ເນາະ. ໃຫຍ່ມາແລ້ວໄປເບິ່ງຄລິບນີ້ ໃຜມາຊ່ວຍເດີ ເບິ່ງຄລິບໃນຢູທູບ. ໃຜແດ່ຊ່ວຍເຈົ້າເນາະ. ແມ່ ດຽວອັນ ເຮົາຊິໄດ້ກັບແລ້ວເດີ. ອີ່ຫຼ້າບໍ່ຂີ່ໄດ້ອີ່ຫຼ້າ. ໂອ້ ບໍ່ໄດ້ ບໍ່ໄດ້ ເຈົ້າບໍ່ຂີ່ ເອົາໄວ້ໃຫ້ນ້ອງເຈົ້າຂີ່ເດີ. ເຈົ້າບໍ່ຂີ່ເດີ ນ້ອງອ້າຍເດີ ເດີ ບໍ່ຂີ່ອູ່ເດີຫຼ້າເດີ. ຈື່ບໍ່ອ້າຍເວົ້ານະ? ເຈົ້າໃຫຍ່ແລ້ວ ບໍ່ຂີ່ກໍຢ່າເຈົ້າເດີ. ຄັນເຈົ້າຂີ່ແລ້ວ ອ້າຍບໍ່ເອົາຂະໜົມມາໃຫ້ໄດ໋ ມື້ໜ້າເທື່ອໜ້າເດີ. ຟັງຄວາມອ້າຍເດີ ປະໃຫ້ນ້ອງເຈົ້າຂີ່ ຢ່າມັນຂາດເນາະ. ໝົດບາດນີ້ ໝົດແລ້ວ. ພໍດີເລີຍ ກິນນົມກັນໝົດ. ອີຫຍັງອັນນີ້ ເອົາອອກແລ້ວ ນີ້. ໝົດແລ້ວກໍຊອງໃໝ່ໂລດ ຊອງໃໝ່. ຍັງໜ້ອຍໜຶ່ງ. ຫຶ? ຍັງໜ້ອຍໜຶ່ງ. ຍັງໜ້ອຍໜຶ່ງ. ຊອງ ມັນກິນໝົດນັ້ນແຫຼະ ຊອງເລີຍເດີ ຊອງເລີຍແຫຼະ ໃຫ້ມັນກິນອີກ ໃຫ້ມັນກິນແລ້ວມັນເຊົາ. ຄິດວ່າມັນເຊົາຢາກແລ້ວກະພໍບັດນີ້ເນາະ. ໂດຍ. ຊົງຄືເຮົາເວົ້ານະ ເປັນແລ້ວຕິເນາະ. ເປັນ ບອກເລີຍ. ເຈົ້າເຊົາປ້ອນເຂົ້າປ້ອນຫຍັງ ມັນກໍເຊົາແຫຼະ. ທີ່ບອກ ແມ່ນລະ. ຕາຍດອກ ແຍ່ກົ້ນມັນນັ້ນນະ ຢ້ານຕິດເຊື້ອໃນກະແສເລືອດອີກ. ແມ່ນໆ ເອົາໄປໄວ້ລະ ໄປໄວ້. ອັນຕະລາຍ. ອ່ະ ຂ້ອຍຊິກັບແລ້ວໄດ໋ ບັດນີ້ໄດ໋. ໂດຍ. ແມ່ນ້ອງອ້ອຍ. ໂດຍ ໂດຍ. ອວຍພອນໃຫ້ເພິ່ນແດ່ ຜູ້ເຈົ້າຂອງເພິ່ນຊື້ເຄື່ອງມາໃຫ້ເຈົ້ານີ້. ຍັງລູກກິນນົມນີ້. ຍັງລູກກິນນົມ. ນົບບໍ່ໄດ້ບໍ່? ອ້າວ ນົບ ຂອບໃຈຫຼາຍໆເດີ. ພໍແລ້ວ ສົ່ງນົມໃຫ້ລູກອີກ ໝົດແລ້ວນີ້ຫາ ເຫັນບໍ່ນີ້? ສົ່ງອີກເລີຍ. ເນາະ ພີ່ນ້ອງ FC ເນາະ ຊາວຕິກຕັອກ ຊາວຢູທູບ ຊາວເຟສບຸກ ທຸກຄົນເນາະ ທີ່ເຂົ້າຮັບຊົມຄລິບ ບ່າວທິດກະຍັງໄຫ້ຢູ່ພີ່ນ້ອງເອີຍ ລູກໄຫ້ເນາະ. ບ່າວທິດກະຊິປິດຄລິບສ່ຳນີ້ກ່ອນພີ່ນ້ອງເອີຍ. ໂອ້ ໄຫ້ ໄຫ້ຕະຫຼອດເລີຍເນາະ ພີ່ນ້ອງເອີຍ. ກະຂອບອົກຂອບໃຈເດີ ທາງຜູ້ໃຫຍ່ໃຈບຸນທາງນະຄອນຫຼວງວຽງຈັນ ເພິ່ນຊື້ເຄື່ອງມາໃຫ້ເດັກນ້ອຍເນາະພີ່ນ້ອງ ເດັກແລກເກີດ. ໂອ້ ບ່າວທິດກະບໍ່ມີຫຍັງຫຼາຍ ອວຍພອນໄຊໃຫ້ທ່ານຜູ້ຊົມທຸກຄົນທີ່ເຂົ້າຮັບຊົມຄລິບນີ້ ຈົ່ງສຸຂະພາບເຂັ້ມແຂງແຮງ ປະສົບຜົນສຳເລັດໃນໜ້າທີ່ວຽກງານທຸກຄົນ ທຸກປະການເດີ ຫາຄ້າຂາຍລາຍລ່ອງເນາະ ຫາສິ່ງໃດ ຂໍໃຫ້ ປາດຖະໜາສິ່ງໃດຂໍໃຫ້ໄດ້ຢ່າງນັ້ນ ຂໍໃຫ້ໄດ້ດັ່ງໃຈປາດຖະໜາເດີທ່ານຜູ້ຊົມເນາະ. ນະ ບ່າວທິດຊິຂໍກັບກ່ອນພີ່ນ້ອງເອີຍ.